ແບບແມ່ເພິ່ນ ແບບອັນວ່າ ແບບນີ້ກໍເຮັດບໍ່ໄດ້ບໍ່? ໂອ້ ແມ່ ບໍ່ ແບບນີ້ກໍບໍ່ໄດ້ ບໍ່ໄດ້ຄືກັນ. ໂດຍ ໂອ້ ແບບວ່າເຮັດກິນເຮັດຫຍັງກໍບໍ່ໄດ້ເນາະ. ໂອ້ ພີ່ນ້ອງເອີຍ ເອົາລູກເອົາຫຼານໃຫ້ໄດ້ຢູ່ ເອົາລູກເອົາຫຼານໄດ້. ຕົ້ມຊີ້ນຕົ້ມເຂົ້າກໍໄດ້. ອັນວ່າເສຍຮີດນີ້ ເຮົາຕ້ອງເສຍໃຫ້ທາງໃດ ຈັ່ງໄດ້ກິນ ຈັ່ງອັນແມ່ເພິ່ນຈັ່ງເຮັດຢູ່ເຮັດກິນໄດ້? ທາງເຮົານີ້ແຫຼະ ຕ້ອງມາເສຍໃຫ້ທາງເຈົ້າ. ໂດຍ ອໍ ເຮົາ ບໍ່ ເຮົາແບບເຮົາມີເງິນແລ້ວກະເຮົາຊື້ແບບແບ້ແນວນັ້ນກະໃຫ້ລາວເຮັດທາງນີ້ກະແລ້ວເລີຍ. ອໍ ໄດ້ມຸ້ງອັນນີ້ເລີຍ ໄດ້ມຸ້ງກວບ ອັນວ່າແມງວັນແມງມີ ພີ່ນ້ອງເອີຍ ມັນຮ້ອນເນາະ. ໂດຍ ຫຼາຍຄົນຢູ່ເພິ່ນແນະນຳວ່າ ຄຳວ່າມັນ ອັນນ່າ ຕອນວຽນ ຕອນເວັນແບບນີ້ເນາະ ນ້ອງເພິ່ນຢາກດັງຟືນດັງໄຟນັ້ນ ໃຫ້ເອົາໝໍນ້ອຍນີ້ອອກໄປນອນຢູ່ນອກກ່ອນ. ໂດຍ ມັນຄວັນຊິໄດ້ນີ້ ເຫັນບໍ່ນີ້ ຂະໜາດຜູ້ໃຫຍ່ແທ້ໆ ຍັງຫາຍໃຈບໍ່ຢາກໄດ້ເນາະ. ໂດຍ ຄວັນໄຟເຂົ້າຫູເຂົ້າຕາ ພີ່ນ້ອງເອີຍ. ມີແຕ່ພຸ້ນ ຄັນມັນຮົ່ມຢູ່ໃນອັນຕາລ່າງເຮືອນແຫຼະ ໃຫ້ອັນອາເຈືອງເອົາລົງ ແລ້ວເອົານີ້ກວບໄວ້ຢູ່ຕາລ່າງພຸ້ນເນາະ. ໂດຍ ມັນຈັ່ງອັນນັ້ນ ພີ່ນ້ອງເອີຍ ມັນຈັ່ງບໍ່ຄວັນໄຟເຂົ້າຕາ. ມັນມີເຂດໜຶ່ງ ປ້າລຸງເພິ່ນຄອມເມັນມາວ່ານຳ ເນາະ ພີ່ນ້ອງເນາະ ຕອນນີ້ກະບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ ທາງບ່າວຈັນຕັດພາບບັນຍາກາດມາພີ້ ບາດພີ້ນີ້ ພີ່ນ້ອງເອີຍເນາະ ໜ້າບ້ານເຮືອນຊານຂອງນ້ອງອາເຈືອງ ແລ້ວກະນ້ອງຮັງ ພີ່ນ້ອງເອີຍ ນ້ອງພະລັກ ນ້ອງອີ່ຫຍັງເດ້ບາດນີ້ ພີ່ນ້ອງເອີຍເນາະ ນ້ອງເມສາບໍ ຫຼືວ່ານ້ອງແພງ ນ້ອງພະແພງບໍ ວ່າຊັ້ນ ພີ່ນ້ອງເອີຍເນາະ. ເຫັນປ້າລຸງເພິ່ນເອີ້ນຫຼາຍເນາະ ນ້ອງພະແພງ ນ້ອງພະລັກ ເນາະ. ຈັ່ງໃດກະດຽວໃຫ້ທາງພຸ້ນແຫຼະ ນ້ອງເຈືອງ ນ້ອງຮັງເພິ່ນເລືອກເອງວ່າຊັ້ນຊະ ພີ່ນ້ອງເອີຍເນາະ ຊື່ສຽງລຽງນາມຂອງລູກວ່າຊັ້ນຊະ. ແຕ່ຕາມທີ່ບ່າວຈັນມັກກະ ນ້ອງເມສາກະເພາະດີ ພີ່ນ້ອງເອີຍເນາະ. ເກີດເດືອນເມສາ ເດືອນວັນທີ 7 ເມສາ ພີ່ນ້ອງເອີຍເນາະ. ໂອ້ຍ ເນາະ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກແລ້ວ ພີ່ນ້ອງເອີຍ. ບັນຍາກາດຕອນເຊົ້າໆ ມື້ນີ້ເນາະ ຈັກກະຈັ່ນແມງອີ ສະໜັ່ນຫວັ່ນໄຫວຕອນເຊົ້າໆ ພີ່ນ້ອງເອີຍເນາະ. ຜູ້ປ່າ ແຕ່ວ່າຮ້ອນ ພີ່ນ້ອງເອີຍເນາະ ຕອນເຊົ້າຊິພໍໄຄແດ່ ອາກາດເຢັນແດ່ວ່າຊັ້ນຊະເນາະ. ເນາະ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ເນາະ ຕອນນີ້ບ່າວຈັນ ພີ່ນ້ອງເອີຍ ເຂົ້າມາຢ້ຽມຢາມທາງຄອບຄົວຂອງນ້ອງອາເຈືອງ ພີ່ນ້ອງເອີຍເນາະ. ກະຖືວ່າຄອດລູກຜູ້ທີສອງຮຽບຮ້ອຍ ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ຍ ພີ່ນ້ອງເອີຍ ຄ້າຍໆວ່າ ບຸນກຸສົນຂອງພວກນ້ອງເພິ່ນນີ້ເນາະ ມີຢູ່ ພີ່ນ້ອງເອີຍເນາະ ບຸນຄ້ຳນຳສູ່ຢູ່ ແຕ່ວ່າມີກຳຢູ່ວ່າຊັ້ນຊະເນາະ. ຄືຕົວຢ່າງວ່ານີ້ແຫຼະ ພີ່ນ້ອງເອີຍເນາະ ເປັນພໍ່ປູ່ແມ່ຍ່າທີ່ຄອຍກັ່ນແກ້ງ ຫຼືວ່າຄອຍຕິຄອຍເວົ້າຄອຍວ່າພວກນ້ອງເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ກະດີຢູ່ທີ່ວ່ານ້ອງເຈືອງເພິ່ນຍັງຮູ້ຜິດຮູ້ຖືກເນາະ ພີ່ນ້ອງເນາະ. ບໍ່ໄດ້ຟັງແຕ່ຄວາມຝ່າຍດຽວວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງເພິ່ນກະເອົາລູກເອົາເມຍ ເອົາຄອບເອົາຄົວວ່າຊັ້ນຊະເນາະ. ເປັນທີ່ດີໃຈນຳນ້ອງຮັງ ທີ່ວ່າມີຜົວທີ່ຮັກແພງວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເລື່ອງຄອບຄົວຂອງພວກເພິ່ນເນາະ ພີ່ນ້ອງເນາະ ເຮົາກະບໍ່ກ້າວກ່າຍປານໃດ ມີແຕ່ແນະນຳບໍ່ໃຫ້ມັນບານປາຍເທົ່ານັ້ນ ພີ່ນ້ອງເອີຍເນາະ. ຍົກຕົວຢ່າງນີ້ແຫຼະ ພີ່ນ້ອງເອີຍເນາະ ເປັນດິນເປັນດອນ ຮືອນຊານບ້ານຊ່ອງເນາະ ນ້ອງໆເພິ່ນກະເປັນຂອງພວກນ້ອງເພິ່ນເອງວ່າຊັ້ນຊະ ພີ່ນ້ອງເອີຍເນາະ. ບໍ່ມີຜູ້ໃດດອກຊິມາຍາດມາຊິງໄດ້ເນາະ ເພາະວ່າຜູ້ໃຫຍ່ທີ່ເຮັດໃຫ້ນີ້ເພິ່ນຄຳນຶງເຖິງແບບເຫດການແບບນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະມີ FC ເນາະ ເພິ່ນຄອມເມັນມາວ່າ ໂອ້ຍ ພີ່ນ້ອງເອີຍ ວ່າຊັ້ນ ເຂດນີ້ລະວັງເດີ ວ່າຊັ້ນ ພີ່ນ້ອງເອີຍເນາະ ລະວັງຊິເປັນຄືນ້ອງປາກັບນ້ອງໄມ້ ທອງໄມ້ ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຈັນຄິດວ່າບໍ່ຄືແນ່ນອນ ພີ່ນ້ອງເອີຍເນາະ ເພາະວ່າເຂດນີ້ບໍ່ໄດ້ຂຶ້ນກັບພໍ່ກັບແມ່ທັງຝ່າຍໃດຝ່າຍໜຶ່ງເນາະ ອັນນີ້ຂຶ້ນກັບນ້ອງໆຂອງເພິ່ນທັງສອງເນາະ ຜູ້ຫຼັກຜູ້ໃຫຍ່ຊ່ອຍນີ້ແບບວ່າເປັນພື້ນໃໝ່ເລີຍ ພີ່ນ້ອງເອີຍເນາະ ຊື້ດິນຊື້ດອນໃຫ້ບ້ານຊ່ອງເຮືອນຊານ ບໍ່ໄດ້ເອົາຂອງແມ່ຈັກດີ້ເນາະ ພີ່ນ້ອງເນາະ. ກະບໍ່ຮູ້ວ່າເຫດຜົນໃດ ພີ່ນ້ອງເອີຍ ແຕ່ວ່າທັງແມ່ທັງພໍ່ທັງນັ້ນ ຈັ່ງແບບເປັນແບບນີ້ເນາະ ພີ່ນ້ອງເນາະ. ກະຈັ່ງໃດກະມີແຕ່ແນະນຳໃຫ້ທາງອາເຈືອງເພິ່ນຄ່ອຍເວົ້າຄ່ອຍຈາກັນວ່າຊັ້ນຊະ ພີ່ນ້ອງເອີຍເນາະ ອາດຊິບໍ່ມີຫຍັງເກີດຂຶ້ນດອກວ່າຊັ້ນຊະ. ໂອ້ຍ ພີ່ນ້ອງເອີຍ ພີ່ທາງບ່າວຊຽງເພິ່ນກະມາຢ້ຽມຢາມແຕ່ເຊົ້າກ່ອນບ່າວຈັນອີກ ອັນນີ້ ພີ່ນ້ອງເອີຍເນາະ. ໂອ້ ໂອ້ ໂທ້ ພີ່ນ້ອງເອີຍ ຊື້ອັນນີ້ມາຊິບໍ່ຊ້ຳກັນຊ້ຳບໍ່ຈັກ ອັນນີ້ເນາະ. ຊື້ແລ້ວບໍ່? ຊື້ແລ້ວບ່າວຈັນນະ. ໂອ້ ຢ່າແລ້ວຊັ້ນ ຈັ່ງຊັ້ນຊິເອົາໄວ້ໃຫ້ອັນຄອບຄົວອື່ນ ຄອບຄົວອື່ນກໍໄດ້. ເອົາໄວ້ໃຫ້ອັນ ຂະໜາດດຽວກັນນັ້ນແຫຼະ. ແມ່ນ ເພາະວ່ານ້ອງທິງນ້ອງງາມກໍຊື້ໃຫ້ແລ້ວ ພີ່ນ້ອງ ເອົາໄວ້ເພື່ອພົບພໍ້ອັນຄອບຄົວອື່ນແລ້ວກັນເນາະ. ເກັບໄວ້ກ່ອນ. ເພາະວ່າມື້ວານນີ້ປ້າລຸງເພິ່ນຄອມເມັນມາຫຼາຍຢູ່ວ່າ ໂອ້ຍ ຊື້ມຸ້ງໄປກວບໄວ້ໃຫ້ນ້ອງແດ່ເດີ ວ່າຊັ້ນ ພີ່ນ້ອງເອີຍ. ມັນແມງວັນແມງໝີ່ວ່າຊັ້ນເນາະ. ແລ້ວ ເພາະວ່າແລ້ວມັນຄອດໃໝ່ໆເນາະ ມັນກໍຍັງບໍ່ທັນເຫດການ ແລ້ວເຮົາກໍເບິ່ງນະ. ແມ່ນ ກໍເປັນພວກເສື້ອນ້ອຍຂອງຄົນນ້ອຍໃຊ້ກໍຖືວ່າລະດັບໜຶ່ງແລ້ວ ຫຼາຍແລ້ວເນາະ ຢ່າງຢູ່ກັບເຂົ້ານ້ຳຊ້ຳປານີ້ຢູ່ໃນກິນ. ເພາະວ່າທາງແມ່ຕູ້ລາວມານອນນີ້ຢ້ານວ່າເຂົ້າເບິດ. ແມ່ນ ຕາກໍເລີຍໃຫ້ຊື້ເຂົ້າຫຍັງໃນຢູ່ໃນກິນມາມອບໃຫ້. ຍັງໄຄຢູ່ ຍັງວ່າມີອັນນີ້ຢູ່ ມີທາງແມ່ເຖົ້າເນາະ ຫຼືວ່າແມ່ຂອງນ້ອງຮັງ ເພິ່ນມາຊ່ອຍອີກແຮງ ພີ່ນ້ອງເອີຍ. ແຕ່ວ່າລາວກໍຖືຮີດເດ້ ນີ້ກໍໄດ້ ບໍ່ຊຽງເອີຍ ຍັງເຂົ້າບໍ່ໄດ້. ເນາະ ເພິ່ນກໍແບບຍັງເຊື່ອຖືແບບນີ້ຢູ່ເນາະ ທາງນີ້ເນາະ. ມັນເວົ້າບໍ່ໄດ້ເນາະ ເພິ່ນເຄີຍຖື. ແມ່ນ ຊິຕິເພິ່ນກໍບໍ່ໄດ້ ພີ່ນ້ອງ. ອັນນີ້ເພິ່ນກໍຖືແຕ່ໃດມາ ກໍເປັນຮີດ ບໍ່ແມ່ນວ່າຮີດຄອງດອກ ພີ່ນ້ອງ ເປັນຄວາມເຊື່ອເນາະ ຄວາມເຊື່ອທາງໝູ່ ແຕ່ລະຂົງເຂດ ແຕ່ລະໝູ່ບ້ານວ່າຊັ້ນຊະ. ກໍເປັນຫຍັງ ພີ່ນ້ອງ ອັນນີ້ແຕ່ພຸ້ນແຫຼະ ຖ້າໄດ້ຖ້າມີອີກແລ້ວຈັ່ງໃຫ້ນ້ອງເຈືອງເພິ່ນຫາແບ້ ເພິ່ນວ່າຍັງຕ້ອງກິນແບ້ ໃຫ້ຈ້ຳແບ້ ຈ້ຳຮີດຈ້ຳແບ້ອີກແລ້ວຈັ່ງຊິໄດ້ເຮັດໄດ້ບາດນີ້. ກະ ໂອ້ຍ ພີ່ນ້ອງເອີຍເນາະ ກັບອັນວຽກເທົ່ານັ້ນກະບອກທາງນ້ອງເພິ່ນແລ້ວກີ້ນີ້ ທີ່ວ່າເຂົ້າໃຈ ເພິ່ນເຂົ້າໃຈກັນຜິດກັບພໍ່ປູ່ແມ່ຍ່ານະ. ເຂົ້າໃຈກັນຜິດຊື່ ໆ. ແມ່ນໆ ເພາະວ່າທາງນີ້ກະໃຫ້ທາງຜົວໄປຢູ່ ບັດມີຄົນອື່ນໄປເປົ່າຫູທາງ ທາງພໍ່ປູ່ແມ່ຍ່າ ວ່າບໍ່ໃຫ້ ວ່ານ້ອງຮັງບໍ່ໃຫ້ຜົວໄປ ກໍເລີຍມາຮ້າຍທາງນີ້. ປະມານນັ້ນນະ. ມັນບໍ່ແມ່ນແນວນັ້ນເນາະ ທ້າຍວ່າຢາກມ້າງເຮືອນມ້າງຊານ ຊຸດຊິດກັບຂອງຂ້ອຍມັນນະ. ອາລົມຜູ້ເຖົ້າພີ່ນ້ອງ ມີຫຍັງດອກ. ບໍ່ເປັນຫຍັງດອກ ແລ້ວວ່າຈັນກໍວ່າຢູ່ ມັນຕ້ອງມີອີ່ຫຍັງ ມັນມີເຫດ ມັນຕ້ອງມີຫຍັງບໍ່ເຂົ້າໃຈກັນແນ່ນອນ ຊື່ໆ ລາວຊິມາຮ້າຍກໍມັນກໍແມ່ນດອກ. ມັນຕ້ອງ ຖາມທາງນ້ອງເພິ່ນແລ້ວ ວ່າ ເຂົ້າໃຈຜິດເນາະ ເຂົ້າໃຈຜິດ ຍັງເຂົ້າໃຈຜິດ ເຂົ້າໃຈຜິດ ມີຄົນເວົ້າວ່ານ້ອງໃຫ້ເພິ່ນມາ ບໍ່ໃຫ້ເບິ່ງທາງນັ້ນເນາະ. ແມ່ນ ວ່າທາງນ້ອງຮັງນັ້ນໃຫ້ມາ ລາວກໍໃຫ້ມາແລ້ວ ເພາະວ່າລາວຄອດລູກລາວເຈັບທ້ອງ. ມັນກໍຕ້ອງແມ່ນຢູ່ແລ້ວເນາະ ລາວກໍຖືກ ແຕ່ວ່າຫາກລາວບໍ່ໄດ້ເວົ້າ ແຄ່ວ່າມີຄົນໄປເປົ່າຫູຫັ້ນແຫຼະ. ໃຈກັນຜິດພີ່ນ້ອງເອີຍ. ໂດຍ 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 ເວົ້າຄ່ອຍຈາກັນຫັ້ນລະ. ໂອ້ຍ ພີ່ນ້ອງເອີຍເນາະ ມັນກໍເຮັດແບບນັ້ນບໍ່ໄດ້ດອກພີ່ນ້ອງເອີຍ ເພິ່ນກໍອາລົມວູບວາບຊື່ໆດອກ ທາງຜູ້ເຖົ້າພີ່ນ້ອງເອີຍເນາະ. ກໍເພາະວ່າເຮືອນກັບດິນແຜ່ນດິນຕອນນີ້ແມ່ນຂຶ້ນຢູ່ກັບຂອງນ້ອງເພິ່ນທັງສອງໂດຍກົງພີ່ນ້ອງເອີຍເນາະ ກໍບໍ່ໄດ້ອັນນັ້ນດອກ ເຮັດບໍ່ໄດ້ດອກ ແບບຊັ້ນວ່າຊັ້ນຊະ. ມີແຕ່ຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະເນາະ ບໍ່ໃຫ້ມີປາກສຽງກັນພີ່ນ້ອງເອີຍເນາະ. ເອົາ ເຂົ້າໄປຢ້ຽມໄປຢາມເບິ່ງກ່ອນ ສາວບ່າວຊຽງເມືອບໍ່ມື້ນີ້? ທີ 10 ມື້ອື່ນພຸ້ນລະ. ເດີນທາງກ່ອນມື້ນີ້ພີ່ນ້ອງເອີຍ. ທາງບ່າວຈັນເກັບເສື້ອຜ້າຮຽບຮ້ອຍແລ້ວ ຫາຊື້ອັນປີເນາະ ເມືອກິນໂຮງທານເຂົ້າປຸ້ນເດີ. ມີໂຮງທານເຂົ້າປຸ້ນໄດ໋ບ່າວຊຽງເອີຍ. ເຮັດໂຮງທານເຂົ້າປຸ້ນ ບຸນປີໃໝ່ ອັນບຸນໃຫຍ່ປີນີ້ພີ່ນ້ອງເອີຍ ໂດຍ ເນາະ. ມີໂຮງທານເຂົ້າປຸ້ນ ນ້ຳຢາປ່າເນາະ. ໄປຊະເນາະ. ໂອເຄ ໂອເຄ ບ່າວຊຽງ ໄປພີ່ນ້ອງເອີຍເນາະ. ກະແວະມາຢ້ຽມເບິ່ງນ້ອງພະລັກພະແພງບໍ່ເພິ່ນເອີ້ນ. ໂອ້ຍ ພີ່ນ້ອງ ຈັກຊິຊື່ແນວໃດບາດນີ້ເນາະ. ຫຼາຍຄົນຫຼາຍມັກ ຜູ້ລາງຄົນວ່າພະແພງວ່າຊັ້ນ ພະລັກພະແພງວ່າຊັ້ນພີ່ນ້ອງເອີຍ. ໂອ້ຍ ພີ່ລາວປີ້ງປູປີ້ງປາຢູ່ທາງນີ້ພີ່ນ້ອງເອີຍເນາະ. ໃສທາງນີ້ນອນ. ໂອ້ຍ ເບິດດິດແລ້ວທາງນີ້ພີ່ນ້ອງເອີຍເນາະ. ເອັງແມ່ງຢູ່ບາດນີ້. ເອົາ ສະບາຍດີທາງຕູ້ແມ່ເດີເນາະ. ສົ້ງເສື້ອເອົາມາຈັກໂຕແມ່? ເຈົ້າ ສົ້ງເສື້ອເຈົ້ານັ້ນ ບໍ່ມີລູກເອີຍ ມີເສື້ອນີ້ ເສື້ອຄາຄີງ ສົ້ງຄາຄີງ. ເພາະວ່າເຫັນຫຼາຍມື້ແລ້ວ ອັນນຸ່ງແຕ່ເສື້ອໂຕເກົ່າ. ນຸ່ງແຕ່ເກົ່າ ເນາະ. ບໍ່ມີສິ້ນມີເສື້ອ. ເອີຍ ບາດນີ້ ສິ້ນມີເສື້ອນີ້ ສີ່ມື້ຫ້າມື້ແລ້ວ ຍັງນຸ່ງໂຕເກົ່າຢູ່. ນຸ່ງໂຕເກົ່າ. ບໍ່ເປັນຫຍັງດອກເນາະ. ອ້າຍ ພີ່ນ້ອງ ຫາປາລະ ຫາຢານານ ຫາແຊ່ນເພິ່ນໜຶ່ງລະຮັບ ເມືອອາກິນໄປ ມື້ອື່ນໃຫ້ເມືອ. ເອົາ ມື້ອື່ນນີ້ຊິເມືອ. ເມືອຫາ ເມືອເອົາສົ້ງເອົາເສື້ອກ່ອນບໍ່? ເອົາສົ້ງເອົາເສື້ອ ອັນນີ້ບໍ່ ເຮົາບໍ່ໄດ້ເມືອເລີຍຄະ. ຄາຢູ່ນຳຕະຫຼອດ. ໃຜຈັ່ງເອົາເມືອ ປະເພິ່ນບໍ່ໄດ້ເນາະ. ແມ່ນຄວາມລາວພີ່ນ້ອງ. ຢູ່ນຳລູກນີ້ ບໍ່ມີສົ້ງປ່ຽນບາດນີ້. ບໍ່ມີສົ້ງ. ເອົາ ດຽວຈັ່ງຫາເວລາເມືອຫາເອົາສົ້ງເອົາເສື້ອເດີແມ່ເດີ. ໂດຍ ເນາະ. ເອີຍ ລາວກໍໄດ້ພີ່ນ້ອງເອີຍ ມາຕັ້ງແຕ່ມື້ນັ້ນພຸ້ນ ຍັງບໍ່ໄດ້ເມືອຢູ່. ໂດຍ ເປັນຈັ່ງໃດຊັ້ນ ສອງນ້ອງເພິ່ນຢູ່ເທິງພຸ້ນບໍ່? ໂດຍ. ຂຶ້ນໄປເບິ່ງກ່ອນ ເບິ່ງກ່ອນພີ່ນ້ອງເອີຍເດີເນາະ. ໜຸ່ມນິມເພິ່ນມາແລ້ວບໍ່ພີ່ນ້ອງເອີຍເນາະ. ມີແຕ່ປ້າລຸງເພິ່ນຄອມເມັນມາຢູ່ວ່າ ໃຫ້ນ້ອງຮັງເພິ່ນນັ້ນ ໃຫ້ລູກດູດນົມໄດ້ເລີຍເດີວ່າຊັ້ນເນາະ. ຕ້ອງໃຫ້ເພິ່ນດູດນົມໄດ້ເລີຍວ່າຊັ້ນພີ່ນ້ອງເອີຍ ມັນຈັ່ງອັນນັ້ນ ມັນຈັ່ງອອກວ່າຊັ້ນເນາະ. ຊິດີເນາະ ເພິ່ນເຮັດຫຍັງກັນເນາະທາງໃນພຸ້ນ ເຂົ້າໄດ້ບໍ່? ອ້າຍເນາະ ໂອ້ຍ ຮ້ອນຊ້ຳອັນນີ້ພີ່ນ້ອງເອີຍ. ບໍ່ຕ້ອງດັງໄຟກໍໄດ້ດອກ ແຕ່ມັນຮ້ອນຢູ່ແລ້ວເນາະ. ໂອ້ຍ ເຫັນຄວັນໄຟກຸ້ມໆອອກເມື່ອກີ້ນີ້ພີ່ນ້ອງເອີຍເນາະ. ໂອ້ຍ ຖອຍອອກນຳກໍໄດ້ນ້ອງເອີຍເນາະ. ອ້າຍ ສະບາຍດີ ສະບາຍດີ. ພາກັນນອນຢູ່ນີ້ບໍ່ມື້ຄືນນີ້? ໂດຍ. ໄດ້ອັນວ່າມຸ້ງນີ້ເດ້ພີ່ນ້ອງເອີຍເນາະ. ໄດ້ມຸ້ງອັນນີ້ເລີຍ ໄດ້ມຸ້ງກວບອັນວ່າແມງວັນແມງໝີ່ພີ່ນ້ອງເອີຍ ມັນຮ້ອນເນາະ. ໂດຍ. ຫຼາຍຄົນຢູ່ເພິ່ນແນະນຳວ່າ ຄຳວ່າມັນອັນນ່າ ຕອນວຽນຕອນເວັນແບບນີ້ເນາະ ນ້ອງເພິ່ນຢາກດັງຟືນດັງໄຟນັ້ນ ໃຫ້ເອົາໝໍ້ນ້ອຍນີ້ອອກໄປນອນຢູ່ນອກກ່ອນ. ໂດຍ. ມັນຄວັນຊິໄດ້ນີ້ ເຫັນບໍ່ນີ້ ຂະໜາດຜູ້ໃຫຍ່ແທ້ໆຍັງຫາຍໃຈບໍ່ຢາກໄດ້ເນາະ. ໂດຍ. ຄວັນໄຟເຂົ້າຫູເຂົ້າຕາພີ່ນ້ອງເອີຍ. ມີແຕ່ພຸ້ນ ຄັນມັນຮົ່ມຢູ່ໃນອັນຕາລ່າງເຮືອນແຫຼະ ໃຫ້ອັນອາເຈືອງເອົາລົງ ແລ້ວເອົານີ້ກວບໄວ້ຢູ່ຕາລ່າງພຸ້ນເນາະ. ໂດຍ. ມັນຈັ່ງອັນນັ້ນພີ່ນ້ອງເອີຍ ມັນຈັ່ງບໍ່ຄວັນໄຟເຂົ້າຕາ. ມັນມີເຄສໜຶ່ງ ປ້າລຸງເພິ່ນຄອມເມັນມາວ່ານຳຊ່ອງບ່າວວິນລີເນາະ ບ່າວວິນລີເຄີຍອັນຈັກບໍ່? ໂດຍ. ຮູ້ຈັກຢູ່ເນາະ. ໂດຍ. ເພິ່ນມັນແບບຊີ້ແຫຼະ ເດັກນ້ອຍອູດໄຟແລ້ວມັນສະໝັກຄວັນເນາະ ອັນຕະລາຍໂຕນີ້ພີ່ນ້ອງເອີຍ. ຄວັນໄຟເຂົ້າຕາອີກຫຼ້າເພິ່ນ ເບິ່ງຢູ່ຫັ້ນເຮີ້ຍ. ໃສ່ແລ້ວບໍ່ ອັນນັ້ນແລ້ວບໍ່ ເບິ່ງຢູ່ເນາະ. ມັນບັດເຮືອນບັດຫອມຊ້ຳພີ່ນ້ອງເອີຍ ໂອ້ຍເນາະ. ຂອງແຕ່ເອົາອອກແມງວັນກໍຕຶບເລີຍພີ່ນ້ອງເອີຍເນາະ. ນີ້ຮູ້ສຽງບໍ່ ຍັງອັນນອນຢູ່ຊ່ວງນີ້ເນາະ ຍັງອັນວ່າບໍ່ຈັກໄຫ້ພີ່ນ້ອງເອີຍຊ່ວງນີ້. ເພິ່ນດູດນົມໄດ້ບໍ່ນ້ອງ? ໂດຍ ດູດ. ດູດຢູ່ບໍ່? ໂດຍ. ເປັນຈັ່ງໃດ ອອກໄດ້ບໍ່ ນ້ຳນົມນ້ຳຫຍັງອອກມີໄດ້ບໍ່? ບໍ່ອອກ ບໍ່ໄດ້ອອກປານໃດ. ບໍ່ເປັນຫຍັງ ໃຫ້ເພິ່ນດູດຕະຫຼອດໂລດ. ດຽວເພິ່ນຫິວແລ້ວເພິ່ນກໍຊິດູດດອກ. ເອ ຊິແມ່ນລາວພັນພີ່ນ້ອງເອີຍເນາະ. ໃຫ້ເພິ່ນດູດຕະຫຼອດຢູ່ ຊ່ວງນັ້ນ ຊ່ວງນັ້ນກໍອອກເນາະ. ໂດຍ. ແຕ່ຊື້ຢາບຳລຸງອັນນັ້ນກິນເນາະ ຊື້ອີ່ຫຍັງເພິ່ນແນວຕົ້ມອັນນ່າ ຫົວປົງຫົວປີບໍ່ເພິ່ນເອີ້ນນະ ພີ່ນ້ອງເອີຍເນາະ ແນວໃຫ້ນົມເຮົາອອກຫັ້ນນະ. ຮາກໄມ້ມີບໍ່? ເຈົ້າຮູ້ຢູ່ບໍ່? ຮາກໄມ້ອັນເລັ່ງນົມເລັ່ງອັນນັ້ນ ບໍ່ຮູ້ບໍ່? ຊົງຊິແມ່ຊຸມເຈົ້າຊົງຊິຮູ້ແທ້. ມັນຊິມີອັນຮາກໄມ້ອັນເຮົາຕົ້ມແລ້ວເລັ່ງນ້ຳນົມນ້ຳຫຍັງຫັ້ນນະເນາະ. ທາງອັນແມ່ບ່າວຈັນເພິ່ນຮູ້ຢູ່ບ້ານເພິ່ນ ພີ່ນ້ອງເອີຍເນາະ ແຕ່ບ່າວຈັນກໍບໍ່ຮູ້ຄືກັນວ່າມັນເປັນຮາກໄມ້ຫຍັງເນາະ. ຕົ້ມໃບໄມ້ໃບອັນນີ້ແຫຼະ ເຮົາຕົ້ມແລ້ວເຮົາກິນແລ້ວມັນເຮັດໃຫ້ນ້ຳນົມເຮົາມາ ໂດຍ ເນາະ ເພິ່ນເອີ້ນ. ບໍ່ເປັນຫຍັງ ໃຫ້ເພິ່ນດູດເບິ່ງ ຄຳວ່າມັນບໍ່ມາອີ່ຫຼີ ຈັ່ງໃຫ້ກິນນົມອັນນັ້ນອີກເນາະ. ໂອ້ ຜູ້ເຫື່ອນ້ອງເຈືອງໄຫຼຍ້ອຍໆ ພີ່ນ້ອງເອີຍ ມັນເນາະ ມັນຮ້ອນ. ມີແຕ່ຈຸແຕ່ຕອນຕົ້ມນ້ຳແຫຼະພໍເນາະ ຢູ່ໄຟກໍສ່ຳຢູ່ໄຟແລ້ວ ມັນຮ້ອນແບບນີ້ເນາະ. ໂດຍ. ສ່ຳອົບໄຟຄືເກົ່າ ພີ່ນ້ອງ ມັນແດດ ມັນນາຍ ມັນອັນນີ້ນີ້ ພີ່ນ້ອງເອີຍເນາະ. ໂທ້ ຮ້ອນ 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 ຢ້ານອັນນ່າ ອີ່ຫຼ້ານ້ອຍເພິ່ນນີ້ແຫຼະນີ້ ພີ່ນ້ອງ ຊິຮ້ອນນີ້ເນາະ. ໂດຍ. ມີແຕ່ຄືອ້າຍເວົ້າຫັ້ນແຫຼະ ຄື FC ເພິ່ນບອກແຫຼະ ປ້າລຸງເພິ່ນບອກວ່ານັ້ນແຫຼະ ພີ່ນ້ອງ ຖ້າວ່າບໍ່ອັນໄດ້ຢູ່ອັນນັ້ນແລ້ວກະກິນນົມກິນຫຍັງອີ່ມແລ້ວກະເອົາລົງໄປພຸ້ນເນາະ. ໂດຍ. ເອົາລົງໄປອັນປະຢູ່ຕາລ່າງພຸ້ນ ມັນຈັ່ງອັນນັ້ນ. ໂດຍ. ມັນຈັ່ງໄຟຄວັນໄຟບໍ່ເຂົ້າ ພີ່ນ້ອງເອີຍ. ຍັງໃສ່ເສື້ອຕົວເກົ່າຢູ່. ນ້ອງອັນຮັງ ພີ່ນ້ອງເອີຍເນາະ ໃສ່ເສື້ອຕົວເກົ່າຢູ່. ກິນເຂົ້າແລ້ວບໍ່? ຍັງ. ເຈົ້ານະ? ຍັງ. ຍັງຢູ່. ໄດ້ຫຍັງໃສ່ສູ່ເມຍກິນມື້ນີ້ ໄດ້ຫຍັງ? ປີ້ງປາ. ນີ້ພີ່ນ້ອງເອີຍເນາະ ປີ້ງປູປີ້ງປາໃຫ້ເພິ່ນກິນກ່ອນ. ໂດຍ. ກິນປານີ້ໄດ້ຢູ່ເນາະ ປາເນາະ. ໄດ້. ແລ້ວກໍກັບມີຫຍັງອີກແດ່ໄດ້ນີ້? ໄກ່ ໄດ້ບໍ່ໄກ່? ໄດ້. ຕ່າງເທດ ຊອບເຈົ້າແທ້ ປາ ເນາະ ກິນແຕ່ປາກ່ອນເນາະ. ກິນປາກ່ອນ ມື້ພໍ່ກິນໄປທຸກທີບໄດ້ ພີ່ນ້ອງເອີຍເນາະ. ເອີຍ ອັນວ່າອ້າຍ ອັນວ່າຊິຊື້ນັ້ນມາກິນນີ້ ເຫັນບ່າວຊຽງເພິ່ນຊື້ມາແລ້ວກໍ ອັນຊິເອົາໄປໃຫ້ຜູ້ອື່ນຊະໂຕນັ້ນເນາະ. ໂດຍ. ມີແຕ່ອັນນີ້ ອັນເອົາຜ້າປົງຜ້າປຽກມາໃຫ້ອີກເດີ. ໂດຍ. ໄວ້ເຊັດອັນເວລາເພິ່ນອຶ ເພິ່ນອຶຢູ່ບໍ່? ອຶເທົາເພິ່ນເອີ້ນເນາະ. ອຶອັນນັ້ນນະ ອຶເທົາ ອຶອັນນັ້ນນະ ພີ່ນ້ອງເອີຍ. ເອົາໄວ້ ເອົາຜ້າປຽກເຊັດເອົາ ມັນຈັ່ງບໍ່ແສບກົ້ນເພິ່ນ. ຂອບໃຈ. ມັນຈັ່ງບໍ່ແສບເນາະ. ໄດ້ແລ້ວບໍ່ຊື່ສຽງ? ພາກັນລົມກັນແລ້ວບໍ່? ຍັງ. ຍັງຢູ່. ໂດຍ. ຈັກຊິເອົາຊື່ແນວໃດເນາະ ເນາະ. ເຂົາບ່າວຊຽງເພິ່ນວ່າແນວໃດ ບ່າວຊຽງເພິ່ນຊື່ຫຍັງ? ນ້ອງເມສາ. ນ້ອງເມສາເນາະ. ເມສາຫຼາຍເດ້ ເມສາເດ້ ພີ່ນ້ອງເອີຍ. ເມສາ ພາລັກ. ເມສາ ພາລັກ. ນີ້ງາມ ເດືອນ 4 ເມສາເບາະເນາະ. ເດືອນ 4 ເມສາກໍ ໂອ້ຍ ມັນກໍເຂົ້າກັນເດ້ນີ້ ພີ່ນ້ອງເອີຍເນາະ. ເດືອນສົງການ ເກືອບເນາະ ຊັ້ນແມ່ນມື້ສົງການເນາະ. ໂດຍ. ຊັ້ນແຫຼະແມ່ນອັນວ່າໄດ້ຫົດນ້ຳມື້ສົງການ ພີ່ນ້ອງເອີຍ. ວັນທີ 7 ວັນທີ 7 ໄດ້ເນາະ. ໂດຍ. ເວລາໂມງນີ້ຊົງຊິຢູ່ໃນຊ່ວງ 7 ໂມງແລງເນາະ. ໂດຍ. 6 ໂມງແລງ 7 ໂມງແລງ ຊ່ວງອັນວ່າ ອັນເວລາເກີດເດ້ ພີ່ນ້ອງເອີຍ. ໄຫ້ບໍ່ ກາງຄືນມາໄຫ້ບໍ່? ບໍ່ໄດ້ໄຫ້ ນອນ. ຍັງບໍ່ຈັກໄຫ້ດອກສ່ຳນີ້ເນາະ. ໂດຍ. ຍັງນ້ອຍຢູ່ ພີ່ນ້ອງເອີຍ ຍັງລ້ຽງງ່າຍຢູ່ສ່ຳນີ້. ພຸ້ນແຫຼະ ເພິ່ນເຫັນຟືນເຫັນໄຟຈັກໜ່ອຍພຸ້ນແຫຼະ ເພິ່ນຈັ່ງຊິໄຫ້. ງາມເລີຍ ພີ່ນ້ອງເອີຍເນາະ ເປັນຕາແພງສ່ຳຕະໄປຢູ່. ສົບຄິ້ວມີຄົບເບິດເນາະ. ໃສ່ເບິ່ງ ປ່ຽນໜ້າແລ້ວບໍ່? ໂອ້ຍ ພີ່ນ້ອງ ເປັນຕາຊັງແທ້ເນາະ. ຈະມູກນີ້ ຈະມູກໄດ້ອັນ ໄດ້ພໍ່ ຈະມູກເນາະ. ໂດຍ. ຕາບໍ່ໄດ້ແມ່ເນາະ. ຕະປຸຍຢູ່. ໂອ້ຍເນາະ ສາວງາມປະຈຳໝູ່ບ້ານໂລດແຫຼະນີ້ ພີ່ນ້ອງເອີຍ. ນ້ອງອັນ ແພງກວ່າພາລັກອີກ. ຊັ້ນເນາະ ພີ່ນ້ອງເນາະ ມີແຕ່ຫານົມຫານັ້ນໃຫ້ເພິ່ນ ເຂົ້າບໍ່ພາວປ້ອນເພິ່ນເດີລູກເດີ. ໂດຍ. ເນາະ ບໍ່ພາວກິນ ໃຫ້ກິນກໍຢ່າເຂົ້າເນາະ. ມັນຍັງນ້ອຍຢູ່ ຢ້ານທ້ອງໄສ້ເພິ່ນນັ້ນແຫຼະ. ຖ້າເພິ່ນແອບເພິ່ນແອວ ຜູ້ຈັ່ງເອົາໃຫ້ເພິ່ນກິນເນາະ. ໂດຍ ໃຫ້ອັນແຂງແຮງກ່ອນ. ປົກກະຕິນີ້ພຸ້ນແຫຼະພີ່ນ້ອງເອີຍ ເປັນເດືອນສອງເດືອນຜູ້ຈັ່ງກິນເຂົ້ານະ. ໂດຍ ແຕ່ວ່າບັດເຫັນຊຸມເຈົ້າແຕ່ລະຄອບຄົວນີ້ມີແຕ່ກິນເຂົ້າກ່ອນເນາະ. ໂດຍ ພະລັກກໍປ້ອນໄວຢູ່ບໍ່ ພະລັກເພິ່ນ? ໄວ ອອກມາອັນເພິ່ນໃຫ້ນະ ເອົາໃຫ້ໂລດເນາະ. ໂດຍ ພະລັກຮອດຊ່ຳນີ້ຊ່ຳ. ນ້ອຍກວ່ານີ້. ອອກມາ. ໂດຍ ອັນນີ້ກໍຊິແມ່ນອອກກ່ອນຢູ່ ຕາມເບິ່ງເນາະ. ໂດຍ ອອກກ່ອນກຳນົດຢູ່ ແຕ່ວ່ານ້ອງເພິ່ນສົມບູນຢູ່ພີ່ນ້ອງເອີຍ. ຈັກວ່ານ້ອງເພິ່ນບໍ່ຮູ້ວ່າຕົວເອງທ້ອງ ກໍມີລາງເທື່ອເນາະ. ໂດຍ ກໍເລີຍປະເມີນຜິດ. ຄວາມຈິງແລ້ວມັນຮອດກຳນົດແລ້ວແຫຼະ ຕາມເບິ່ງລາງເທື່ອກໍໄດ້ ເພາະວ່ານ້ອງເພິ່ນບໍ່ຮູ້ວ່າຕົວເອງທ້ອງນະ ຊ່ວງກ່ອນ. ກໍເລີຍຈົນເຖົ້າເຫັນທ້ອງຕົວເອງໃຫຍ່ພີ້ ຈັ່ງວ່າຕົວເອງທ້ອງບາດເນາະ. ໂດຍ ກໍເລີຍອັນບໍ່ຮູ້ວ່າຄົບເດືອນ. ໜ້າຊິອອກກ່ອນກໍອອກບໍ່ດົນພີ່ນ້ອງເອີຍ ບໍ່ຮອດເດືອນດອກເນາະ. ເຫັນແມ່ອັນເຈົ້າກີ້ນີ້ລາວບໍ່ມີເສື້ອເນາະ. ໂດຍ ສົ່ງເສື້ອຕົວຄາຄີງຊ້ຳພີ່ນ້ອງເອີຍ. ມີແຕ່ ລາວເວົ້າຊິເມືອມື້ອື່ນບໍ່ ລາວເວົ້າ? ລາວຢາກເມືອມື້ນີ້ ແບບເຮົາຍັງບໍ່ທັນໄດ້ອອກ ເນາະ ມື້ນີ້ລາວຍັງນອນ. ທາງອອກໄຟພຸ້ນແຫຼະຈຶ່ງເມືອເນາະ. ໂດຍ ກໍບາບລາວພີ່ນ້ອງເອີຍ ສົ່ງເສື້ອຄາຄີງເນາະ ມາບໍ່ໄດ້ເມືອເລີຍ. ເອົາ ຢູ່ພີ່ນ້ອງຢູ່ພຸ້ນ ເພິ່ນຍັງບໍ່ໄດ້ຮູ້ບໍ່? ໂດຍ ຍັງບໍ່ໄດ້ຮູ້ ຄັນລາວຮູ້ລາວມາ. ບໍ່ໄດ້ມີໃຜໂທຫາລາວບໍ່ຊະ? ໂດຍ ບໍ່ໄດ້ມີເບີມີຫຍັງກັນບໍ່? ໂດຍ ບໍ່ມີ. ແລ້ວກັນບາດນີ້ເນາະ. ໂດຍ ເຮົາກໍຢາກໂທຫາ ຢາກໄປບອກ ຢູ່ເຮືອນນ້ອງນາງປູນາ. ນາງປູນາ ນາງປູນານີ້ຮູ້ຢູ່ບໍ່? ອັນມີເຟສມີເບີຢູ່ພຸ້ນບໍ່? ຕອນເຮົາມີໂທລະສັບມີເຟສປູນາ ນີ້ບໍ່ມີແລ້ວ. ໂອ້ ຢາກໄປບອກນ້ອງປູນາມາເບິ່ງນຳເນາະ ວ່າອັນຄອດໄດ້ເດີເນາະ. ຊິແມ່ນຍັງບໍ່ໄດ້ມີໃຜຮູ້ນະ ຍາດເຈົ້າເນາະ. ບໍ່ມີໃຜຮູ້. ເອີຍ ແລ້ວກັນພີ່ນ້ອງເອີຍເນາະ. ແບບພໍ່ແມ່ ອັນພໍ່ເຈົ້າຢູ່ພຸ້ນກໍເພິ່ນຊິຄິດວ່າ ແມ່ເອົາໄປໃສເດ້ ຄືບໍ່ມາພຸ້ນແຫຼະເນາະ. ໂດຍ ລາວບໍ່ຮູ້ແລ້ວ. ຕາຍ ເຮັດອີ່ໃດເດ້ ສະກະບົນກະວາຍຢູ່ຈັກທາງນັ້ນພີ່ນ້ອງເອີຍເນາະ. ເພາະວ່າແມ່ມາແລ້ວກໍງຽບໄປເລີຍ ບໍ່ເມືອເລີຍ ບໍ່ເມືອເລີຍ. ຕ້ອງ ຈັກວ່າ ຈັກມື້ນີ້ ທາງນັ້ນຕ້ອງມາແລ້ວນີ້ພີ່ນ້ອງເອີຍເນາະ. ໂດຍ ຈັກໜ້ອຍນີ້ຈັກ ທາງອ້າຍເຈົ້າ ຫຼືວ່າເອື້ອຍເຈົ້າຕ້ອງແລ່ນມາໂລດນີ້ພີ່ນ້ອງເອີຍ ເພາະວ່າບໍ່ເຫັນແມ່ເມືອເດ້. ໂດຍ ແລ້ວກໍບໍ່ໄດ້ຕິດຕໍ່ຫາກັນອີກນີ້ ຕ້ອງມີຄົນມາແນ່ນອນໂລດ ຈັກໜ້ອຍນີ້ພີ່ນ້ອງເອີຍເນາະ. ເພິ່ນຟັງບໍ່ນະພີ່ນ້ອງເນາະ ຟັງສຽງບໍ່? ສົບກະປາກກະຈັບເນາະ ບໍ່ຕ້ອງແຕ່ງແລ້ວແຫຼະນີ້ພີ່ນ້ອງເອີຍ. ແຕ່ງແຕ່ຈະມູກໜ້ອຍໜຶ່ງເນາະ. ຍັງນ້ອຍຢູ່ ເພິ່ນຍັງບໍ່ຈັກ ອັນ ຈະມູກແລ້ວຈັ່ງກະຂຶ້ນພີ່ນ້ອງເອີຍ. ນ້ອງເຊີລູກບ່າວຈັນຕະບິດກະອອກມາ ຈະມູກບໍ່ມີ ແລ້ວບັດໃຫຍ່ຂຶ້ນບັດມີເນາະ. ເຊີພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນເອົາ ນ້ອງເພິ່ນກິນນົມກິນນົມກ່ອນ ລອງດູດເບິ່ງ ແລ້ວກະຄັນມັນບໍ່ມາບໍ່ຫຍັງ ຈັ່ງເອົາໃຫ້ກິນນ້ອງ ໃຫ້ນົມນ້ອງພະລັກເພິ່ນເນາະ. ພະລັກກະນອນແຫຼະ ກຳລັງໄປເປັນຊ່ຳພະລັກກະໄດ້ເນາະ. ໂດຍ ອັນ ມ່ວນປາ ອັນເພິ່ນ ໄຟຊິໄໝ້ແລ້ວບໍ່ຫັ້ນພີ່ນ້ອງເອີຍເນາະ. ໄປໆ ລົງອັນໄປເບິ່ງປູເບິ່ງປາຢູ່ ອັນອາເຈືອງເອົາມາໃຫ້ເມຍກິນເຂົ້າ. ໂດຍ ເນາະ ເພາະວ່າແມ່ເຈົ້າ ອັນແມ່ເພິ່ນບໍ່ໄດ້ອັນນັ້ນພີ່ນ້ອງເອີຍເນາະ. ຮ້ອນປາດ ເພື່ອວ່າຈັນບໍ່ເຄີຍອອກກໍອອກພີ່ນ້ອງເອີຍເນາະ. ໂທ້ ຮ້ອນ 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 ພິກເບິ່ງຢູ່ ປູປານະແນວ ບໍ່ໄຫວ ຮ້ອນ. ນີ້ພໍດີເດ້ພີ່ນ້ອງ ເກືອບໄໝ້. ແບບແມ່ເພິ່ນ ແບບອັນວ່າ ແບບນີ້ກໍເຮັດບໍ່ໄດ້ບໍ່? ໂອ້ ແມ່ ບໍ່ ແບບນີ້ກໍບໍ່ໄດ້ ບໍ່ໄດ້ຄືກັນ. ໂດຍ ໂອ້ ແບບວ່າເຮັດກິນເຮັດຫຍັງກໍບໍ່ໄດ້ເນາະ. ໂອ້ ພີ່ນ້ອງເອີຍ ເອົາລູກເອົາຫຼານໃຫ້ໄດ້ຢູ່ ເອົາລູກເອົາຫຼານໄດ້. ຕົ້ມຊີ້ນຕົ້ມເຂົ້າກໍໄດ້. ອັນວ່າເສຍຮີດນີ້ ເຮົາຕ້ອງເສຍໃຫ້ທາງໃດ ຈັ່ງໄດ້ກິນ ຈັ່ງອັນນ່າ ແມ່ເພິ່ນຈັ່ງເຮັດຢູ່ເຮັດກິນໄດ້? ທາງເຮົານີ້ແຫຼະ. ຕ້ອງມາເສຍໃຫ້ທາງເຈົ້າ? ໂດຍ. ອໍ ເຮົາ ບໍ່ ເຮົາແບບເຮົາມີເງິນແລ້ວກະເຮົາຊື້ແບບແບ້ແນວນັ້ນກະໃຫ້ລາວເຮັດຮີດທາງນີ້ກະແລ້ວເລີຍ. ອໍ ແບບວ່າທາງເຈົ້ານີ້ຕ້ອງອັນນ່າ ຊື້ແບ້ເນາະ? ໂດຍ. ນະ ບໍ່ແມ່ນທາງເມຍບໍ່ ຊື້ແບ້ນະ? ບໍ່ແມ່ນ. ຕ້ອງທາງເຈົ້າເນາະ? ໂດຍ. ເອີ ແບບວ່າທາງເຈົ້ານີ້ຕ້ອງຊື້ແບ້ໄປເຮັດຮີດໃຫ້ລາວເນາະ? ໂດຍ. ເຮັດຮີດໃຫ້ທາງຜູ້ເປັນເມຍພຸ້ນມາກິນມາຫຍັງ ແລ້ວກະຈ້ຳມາຫຍັງ ແລ້ວກະໄດ້ບາດນີ້ເນາະ? ໂດຍ ໄດ້. ໂອ້ ສະພີ່ນ້ອງເອີຍ ເອີ ເຂົ້າໃຈ ຫາເງິນເດີສະບາດນີ້ເດີ ເກັບເງິນເນາະ ຫາໄດ້ແບ້ເນາະແມ່ເນາະ. ມັນຈັ່ງສະບາຍເວລາເອື້ອຍນ້ອງຮັງ ຫຼືວ່າຍາດຕິພີ່ນ້ອງທາງນັ້ນມາ ຈັ່ງເຮັດຊ່ອຍກັນເຮັດກິນໄດ້ ມັນຈັ່ງສະບາຍເນາະ. ຄັນແບບນີ້ມັນກະຍາກເດ້ນີ້ພີ່ນ້ອງເອີຍ. ສົມມຸດອາເຈືອງລາວໄປທາງອື່ນທາງໄກ ຫິວເຂົ້າຊື່ໆແລ້ວເນາະ. ເອີ ນີ້ພີ່ນ້ອງ ກິນປາເນາະ ປາທູພີ່ນ້ອງເອີຍ. ຂອງກິນຂອງນ້ອງຮັງເພິ່ນ. ໂດຍ. ນ້ອງພະລັກນອນ ນີ້ແຫຼະນີ້ນ້ອງເອີຍ ນ້ອງມັນເຢັນຈັກໜ້ອຍນີ້ ມັນບິດແດດຈັກໜ້ອຍນີ້ ເອົານ້ອງເພິ່ນລົງມາພີ້ ມາກວບອັນນັ້ນໄວ້ພີ້ ມັນຈັ່ງບໍ່ຮ້ອນເນາະ. ສາມ ແມ່ນວ່ານ້ອງເພິ່ນອອກຈາກຟືນຈາກໄຟ ເພາະວ່າມັນຄວັນໄຟເຂົ້າເນາະ ຂະໜາດເຂົາຂຶ້ນໄປນັ່ງກີ້ນີ້ ປາດໂທ້ ແຮງກະບາບອັນອີຫຼ້າຊ້ຳພີ່ນ້ອງເອີຍເນາະ ຮ້ອນ ເຫື່ອລະພັບໆໆເນາະ. ໃຄແຕ່ວ່ານ້ຳໃນອີ່ຫຍັງມີຄົບເນາະນ້ອງເນາະ. ໂດຍ. ຊັ້ນແຫຼະ ໂອ້ຍ ພີ່ນ້ອງເອີຍ ລຳບາກແລ້ວແຕ່ເກົ່າ. ກະນີ້ຍັງວ່າຟືນໄຟກາງຄ່ຳກາງຄືນກະໄຕ້ ແລ້ວກະທາງນ້ຳໃນກະສະບາຍ ເວລາຕົບສິ້ນຕົບແພເນາະ. ຊັກເສື້ອຊັກແພນີ້ໃຜສະຊັກບາດນີ້? ແມ່ລາວເຮັດໄດ້ບໍ່? ຊັກແມ່ກໍບໍ່ໄດ້. ເອີ ຕ້ອງແບບເສື້ອ ຄັນບໍ່ແມ່ນເຮົາກໍລາວຊັກເອງ. ມີເຮົາແຫຼະຊັກ ຊົງເສື້ອ. ເອີ ຊົງເສື້ອລູກນີ້ ທາງເຈົ້າຊັກເນາະ. ໂດຍ. ຊ່ອຍລາວແຫຼະພີ່ນ້ອງເອີຍ. ສະພີ່ນ້ອງເອີຍເນາະ ເລື່ອງພໍ່ກັບແມ່ທາງນັ້ນກະຖືເປັນການເຂົ້າໃຈຜິດກັນຊື່ໆ ວ່າຊັ້ນພີ່ນ້ອງ. ທາງບ່າວຊຽງເພິ່ນກະບອກແລ້ວມື້ກີ້ນີ້ເນາະ ບໍ່ມີຫຍັງດອກເນາະນ້ອງເນາະ. ໂດຍ. ເອີ ຄ່ອຍເວົ້າຄ່ອຍຈາຄືອ້າຍເວົ້າຫັ້ນແຫຼະພີ່ນ້ອງເອີຍ. ເພິ່ນກະຄືຊິບໍ່ເຂົ້າໃຈກັນຊື່ໆ ມີການເຂົ້າໃຈຜິດກັນຊື່ໆແຫຼະພີ່ນ້ອງ. ອຶບ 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 ເອີຍ ເອີ ແບບວ່າອັນເມຍເຈົ້າກໍລົງມາຕະລຸ່ມຕະລ່າງໄດ້ແລ້ວບໍ່? ຍ່າງໄດ້ແລ້ວບໍ່? ໂດຍ ໄດ້. ຊັກສົ້ງຊັກແພເອງໄດ້ແລ້ວ. ໂດຍ. ເຂົ້າຫ້ອງນ້ຳຫ້ອງທ່າຮຽບຮ້ອຍແລ້ວເນາະ. ໂດຍ. ເອີ ເອີ ເຮີ້ຍ ຈອມປ່ວນລຸກອີກແລ້ວພີ່ນ້ອງເອີຍເນາະ. ກຳລັງໄປເປັນຊ້ຳ ອີກຈັກໜ້ອຍໄດ້ຍ່າງ ອີກຈັກໜ້ອຍຍັງເວົ້າໄດ້ນີ້ເນາະ. ໂດຍ. ເອີ ຍັງບໍ່ມີເວລາພີ່ນ້ອງ ນ້ອງເພິ່ນກໍໄດ້ເນາະ ເຫັນຢາກ ອັນປ້າລຸງເພິ່ນເຫັນດີນຳຢູ່ ເອົາໄມ້ໄຜ່ມາກັ້ນເປັນຫ້ອງນະ. ໂດຍ. ກັ້ນໄວ້ແລ້ວໃຫ້ນ້ອງເພິ່ນຢູ່ຂ້າງໃນຫັ້ນວ່າຊັ້ນ. ໂດຍ. ມັນຈັ່ງບໍ່ໄປໃສ ນາງຈັ່ງບໍ່ຄຸບຟືນຄຸບໄຟ. ນີ້ແຫຼະ ນີ້ຄືຊີ້ເດ້ນີ້ ເຈົ້າຈູ້ຟືນຈູ້ໄຟແບບນີ້ເນາະ. ໂດຍ. ແລ້ວແລ່ນໃສ່ລາວໄດ້ນີ້ພີ່ນ້ອງເອີຍ. ລະວັງແທ້ໆເດ້ ໜຶ້ງເຂົ້າໜຶ້ງນ້ຳນີ້ລາວຄຸບນີ້ ໂອ້ຍ ເນາະ. ເອີ ນ້ຳຮ້ອນນ້ຳຫຍັງລວກ ຕາຍແລ້ວພີ່ນ້ອງເອີຍ ລູກ. ເອີ ບໍ່ ລູກໄດ້ບໍ່ເຮີ້ຍ? ສະບາຍດີຢູ່? ສະບາຍດີລຸງ ສະບາຍດີລຸງ ສະບາຍດີ ສະບາຍດີລຸງ ສະບາຍດີ. ເອີ ບາດເພິ່ນຢາກເຮັດກໍໄດ້ເດ້ພີ່ນ້ອງເອີຍ. ເອີ ຂອບໃຈ ຂອບໃຈ. ບາດເພິ່ນຢາກເຮັດກໍໄດ້ເດ້ ບາດເພິ່ນບໍ່ຢາກເຮັດກໍເນາະ. ສະບາຍດີອະ ສະບາຍດີ ສະບາຍດີ ສະບາຍດີ. ເປິງອະ ເປິງອະ ເປິງ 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 ເອີ ເປິງ ເປິງ. ໃຄແຕ່ວ່າລາວລຸກມານີ້ບໍ່ໄຫ້ເນາະ. ໂດຍ. ນອນນີ້ ຜູ້ລາງຄົນ ເດັກນ້ອຍຜູ້ລາງຄົນດຶກມານີ້ໄຫ້ໂລດໃດ໋. ໂດຍ. ເອີ ແບບງໍແງໂລດ ອັນນີ້ສະບາຍເນາະ ລຸກມາຍິ້ມເປີ້ຍ. ເອີຍ ເອີ ເອົາ ຊັ້ນດຽວຈັກໜ່ອຍລະບ່າວຊິ ກະນັ້ນກະກ່ອນຊິກັບຊິເຂົ້າມາຫາໃໝ່ເນາະ. ເອີ ປີມີບໍ່ນ້ອງ ປີໃນສວນເຈົ້າ ປີກ້ວຍ? ປີກ້ວຍ ມັນຢາກເບິດແລ້ວເນາະ ຍາມນີ້ເນາະ. ເບິດແລ້ວ ບໍ່ ບໍ່ໄດ້ໄປສວນ. ເພາະວ່າສວນລາວກໍຢູ່ໄກແດ່ເນາະ. ເພາະວ່າດຽວຊິໄປຫາເລາະຊື້ນຳ ອັນແຖວທາງເພິ່ນມີຂາຍຢູ່ບໍ່ເນາະ? ແຖວຮິມທາງນະ ໄດ້ແລ້ວບາງສ່ວນ ແຕ່ວ່າໄດ້ໜ້ອຍໜຶ່ງພີ່ນ້ອງເອີຍ. ຊື້ນຳອັນຮ້ານນຳເຊົ່ານີ້ ເຫັນເພິ່ນຂາຍໜ້ອຍດຽວ. ຢາກໄດ້ອັນເອົາເມືອວ່າເຮັດບຸນເນາະ ເອົາເມືອອັນເຮັດບຸນຢູ່ວັດເນາະ ບຸນບັ້ງໄຟ. ຊິກັບບ້ານມື້ນີ້ເດີ ອັນນ້ອງເດີ. ໂດຍ. ດຽວກ່ອນຊິກັບ ບາງເທື່ອຊິເຂົ້າມາຫາໃໝ່ອີກເນາະ. ໂດຍ. ພາລູກພາເມຍກິນເຂົ້າຊະ ແຕ່ງຂອງຢູ່ຂອງກິນໃຫ້ເພິ່ນຊະເດີ. ໂດຍ. ດຽວບ່າວຈັນຊິມາໃໝ່ເດີນ້ອງເດີ. ໂດຍ. ເອົາ ສະບາຍດີເນາະ. ສູ້ໆ ພີ່ນ້ອງເອີຍເນາະ. ເມື່ອຍແດ່ແຫຼະຊ່ວງນີ້ວ່າຊັ້ນຊະເນາະນ້ອງ. ໂດຍ. ວິນມໍເຕີໄຊກໍງົດກ່ອນເນາະ. ໂດຍ. ເຫັນແລ້ວບໍ່ ເສື້ອເອົາມາໃຫ້ນະ? ໂດຍ ເຫັນແລ້ວ. ເນາະ ແລ້ວກໍອັນມີຜູ້ໃດອີກແດ່ ອັນຜູ້ໜຶ່ງນະ ລາວກໍບໍ່ມີເສື້ອວິນຄືກັນນັ້ນກະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ປ່ຽນເອົາ ປ່ຽນກັນ ປ່ຽນເສື້ອ ປ່ຽນອັນນັ້ນເອົາເນາະ ມັນເປື້ອນ ດຽວຈັ່ງມາຊັກເອົາ ຊື້ມາໃຫ້ສອງໂຕ. ໂດຍ. ເອີຍ ໄປກ່ອນເດີລູກ.